ສະບາຍດີ FC ທຸກຄົນ ໃນຕອນເຊົ້າມື້ນີ້ເນາະ ເຮົາຊິມາຊິດເບັດເນາະ ຕາມຫາປາຊ່ອນຕາມເຄີຍເນາະ ເພາະວ່າຝົນຕົກໃໝ່ນີ້ມັນເໝາະກັບບັນຍາກາດໃນຍາມເຊົ້ານີ້ເນາະທຸກຄົນ ວ່າເຈົ້າຂອງຜົນງານນີ້ ໂອ້ຍ ບໍ່ສຳບາຍເດີ FC ເດີ ສຽງນີ້ບໍ່ແມ່ນວ່ານັ້ນເດ້ເນາະ ສຽງປ່ຽນ ກໍຈະໄປຊົມນຳກັນເລີຍ FC ນີ້ ຢູ່ໃນຈຸດນີ້ເນາະ ເພາະວ່າຜ່ານມາເຮົາກໍເຄີຍໄດ້ຢູ່ ແຕ່ວ່າຄັ້ງນີ້ເຮົາກໍຊິມາລອງເບິ່ງອີກເນາະ ວ່າຊິມີຄຸນນະພາບສ່ຳໃດເນາະ FC ເຫຍື່ອທີ່ເຮົາໃຊ້ເນາະ ເຮົາໃຊ້ຂຽດສົດເລີຍເດີ FC ເດີ ນີ້ ຂຽດສົດໆເລີຍເຮົາໃຊ້ນີ້ ເຫັນບໍ່? ເຫຍື່ອປາຊ່ອນມັນຕ້ອງແມ່ນຂຽດສົດແບບນີ້ເດີທຸກຄົນ. ສຳລັບຝົນຕົກໃໝ່ນີ້ເໝາະຂະໜາດເດີທຸກຄົນເດີ ສຳລັບສາຍຕີເຫຍື່ອສົດ ຫຼືວ່າຕີເຫຍື່ອປອມກໍໂອເຄເນາະ. ຝົນຕົກໃໝ່ນີ້ປາຈະຫ້າວເນາະ. ປາຫ້າວ ປາຫ້າວ. ປາຫ້າວ ປາຫ້າວ ປາຫ້າວ. ເຮົາປ່ຽນຈຸດອີກ FC ປ່ຽນຈຸດອີກ. ນີ້ນະເໝາະຢູ່ທຸກຄົນເດີ ແຕ່ວ່າມັນອາດຊິບໍ່ມີປາເຂົ້າມາທຸກຄົນ. ບ່ອນເໝາະສົມນີ້ເໝາະຢູ່. ບໍ່ມີເດີ ເອັຟຊີ ຈຸດນີ້ ຖ້າມີອາດຈະສວບແຫຼະເນາະ. ໄປ ລຸ້ນຈຸດໃໝ່. ເນາະ ໝ່ອງງຸ່ນຫີນໂຕນັ້ນເນາະ ຖ້າເຮົາຕີເຖິງນີ້ ມັນກໍມີໂອກາດຢູ່ ເອັຟຊີ ເບິ່ງ. ໂອ້ ໄປແລ້ວ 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 ແລ້ວ ເຂົາຈະຕວດອອກໄປແລ້ວ ປາທີ່ຫຼັກຫັ້ນນະ. ອາດຈະບໍ່ມີປາເດີທຸກຄົນເດີ. ຢູ່ໃສ ຢູ່ຈຸດໃດວະ? ຢູ່ທີ່ຫຼັກແທ້. ເພິ່ນສວບປາອັນນັ້ນໄປ ປານ້ອຍຢູ່ໃນຖ້ຳນະ ທຸກຄົນມາລຸ້ນນຳກັນ. ຢ້ານແຕ່ດຽວເຮົາຂອງໃໝ່.